ກາບທັກທາຍສະບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ. ມື້ນີ້ກໍມາພົບກັບບ່າວຄຳພົງຄືເກົ່າຄືເດີມ. ມື້ນີ້ໄດ້ມາທີ່ເຮືອນສາວສັ້ນ ຜູ້ສາວເກົ່າຂອງຕູ້ພາຍທຸກຄົນເອີຍ. ມື້ນີ້ຈະພາທຸກຄົນໄປເບິ່ງ ມີຜູ້ບ່າວໃໝ່ມາຫາວ່າເປັນໃຜທຸກຄົນ. ມີແຍ່ງກັນເທື່ອໜຶ່ງແລ້ວກັບຕູ້ພາຍແລ້ວທຸກຄົນເອີຍ. ຕອນນີ້ເພິ່ນກຳລັງຢູ່ນອກນີ້ ຊິມາຫາສາວສັ້ນທຸກຄົນ. ເປັນຕູ້ໃຜທຸກຄົນນີ້ ເບິ່ງດູ ເປັນຕູ້ມີທຸກຄົນ. ມື້ນີ້ຈະມາຈີບຜູ້ສາວຕູ້ພາຍ ຫຼັງຈາກຕູ້ພາຍອົກຫັກ ມື້ນີ້ວ່າຊິເປັນແນວໃດທຸກຄົນ ໄປເບິ່ງນຳກັນຕອນນີ້. ແຕ່ວ່າຜູ້ສາວກຳລັງເຮັດກິນຢູ່ທຸກຄົນເອີຍ ຕອນນີ້ຫາ. ບັດນີ້ມາຖາມຕູ້ມີກ່ອນທຸກຄົນ. ຕູ້ ແນວໃດມື້ນີ້ມາຫາຜູ້ສາວບໍ່ມື້ນີ້ຫາ? ເຈົ້າ ເຈົ້າ. ໂອ້ ເຈົ້າຮູ້ວ່າຜູ້ສາວນີ້ເປັນໃຜ? ອັນໃດ? ຜູ້ສາວນີ້ ກໍຮູ້ຢູ່. ໂອ້ ເປັນຜູ້ສາວຕູ້ພາຍແຕ່ກີ້ໄດ໋ນີ້ເດ້. ຕູ້ພາຍ. ຫຼັງຈາກຕູ້ພາຍອົກຫັກແຕ່ກີ້ ເຈົ້າບໍ່ຢ້ານບໍ່ ອົກຫັກຄືຕູ້ພາຍບໍ່? ແຕ່ກີ້ກໍຕູ້ກ່ອນ. ໂອ້ ບັດນີ້ລາວວ່າເອົາອັນຕູ້ພາຍ. ໂອ້ ລາວມັກຜູ້ນີ້ນະ. ສະແດງວ່າຫາກຊິມາຄັ້ງແລກແມ່ນບໍ່? ເຈົ້າ ເຈົ້າ. ໂອ້ ມາຄັ້ງທຳອິດແມ່ນບໍ່? ເຈົ້າ. ປາດ ແມ່ນ. ເຫັນແລ້ວບໍ່ຜູ້ສາວຫັ້ນ? ເຫັນແລ້ວ. ໂອ້ ດຽວນີ້ຖ້າກິນແກງໜໍ່ໄມ້ແມ່ນບໍ່? ເຈົ້າ ເຈົ້າ ເຈົ້າ. ໂອ້ ເຈົ້າ. ທຸກຄົນເອີຍ ມີແຕ່ມາລຸ້ນນຳກັນທຸກຄົນ. ເຈົ້າ. ຕູ້ມີເພິ່ນຊິມາຈີບສາວ ແມ່ນ ທີ່ຕູ້ພາຍອົກຫັກທຸກຄົນ. ເອົາອີກແລ້ວ ຕອນນັ້ນກໍແຍ່ງກັນກັບເອື້ອຍຮຽວທຸກຄົນ ຕູ້ມີນີ້. ເຈົ້າ. ແຕ່ວ່າເອື້ອຍຮຽວຄາດອງຫຼາຍ ເພິ່ນມາຈີບ ເຈົ້າ ເອື້ອຍສັ້ນອີກວ່າຊິເປັນແນວໃດທຸກຄົນ. ໄປເບິ່ງນຳກັນທຸກຄົນ. ຕອນນີ້ກໍເພິ່ນກຳລັງແຕ່ງຢູ່ຄົວກິນທຸກຄົນ. ເຈົ້າ ມີແຕ່ລໍຖ້າທຸກຄົນຈັກໜ່ອຍ. ພາທຸກຄົນໄປເບິ່ງແກງໜໍ່ໄມ້ທຸກຄົນ ໄປເບິ່ງນຳກັນເລີຍທຸກຄົນ. ໂອ້ໂຫ ທຸກຄົນ ມີແຕ່ຜູ້ສາວແກງໜໍ່ໄມ້ທຸກຄົນເລີຍ. ໂອ້ ຕົກແກງໜໍ່ໄມ້ຈົນຢາກເຕັມໝໍ້ທຸກຄົນ ໃນໝໍ້ບັກໃຫຍ່. ໂອ້ຍ ທຸກຄົນເອີຍ ເອື້ອຍສັ້ນມາແກງໜໍ່ໄມ້ມື້ນີ້ຫາ. ເອົາດຽວນີ້ໂລດແຫຼະ ມັນຊິຍາກຫຍັງຂ້ອຍນັ້ນ ມັນຊິຍາກ. ສະບາຍດີ ສະບາຍດີ ຢູ່ບ້ານໃດ? ຢູ່ບ້ານສີບຸນ. ເອົາມາໄລ່ນະນີ້ຫາ. ເອົາໜໍ່ໄມ້ບໍ່ນ້ອງ? ໂອ້ ບໍ່ມີນະ ໜໍ່ໄມ້ຕົວໃຫຍ່ນະ. ບໍ່ ຍາມນີ້ບໍ່ມີດອກ ບໍ່ມີໜໍ່ໃຫຍ່ນະ. ບໍ່ຄືນາບ່າວພອນ ບ່າວພອນເພິ່ນມີໜໍ່ໃຫຍ່ເດ້. ນາບ່າວພອນ ເອົາໄປຫົດເດ້ ມັນອອກໄດ້. ບໍ່ ລາວກໍບໍ່ໄດ້ຫົດພິລຶກ ຂອງມັນອອກ ມີແຕ່ໜໍ່ໃຫຍ່ເດ້. ລາວບັດປະ ລາວບໍ່ຫົດບໍ່ຫຍັງມັນເດ້ ຄັນຫົດກໍໄດ້. ຂ້ອຍລະວ່າມີໜໍ່ໃຫຍ່ເນາະ ບັກຫຼາຍໆ ໜໍ່ໄມ້ລາວບໍ່ອອກ. ເອີ ລາວບໍ່ໄດ້ຫົດ ຄັນລາວຫົດມັນສຸ່ມມັນອອກ. ບໍ່ຮູ້ເດ້. ທຸກຄົນເອີຍ ເປັນຕາແຊບ ເບິ່ງດູ ຜູ້ເພິ່ນໃສ່ໝາກອຶແດ່ ເປັນເຫັດເປັນຫຍັງ. ໂອ້ ທຸກຄົນເອີຍ ມາແຊບໆນຳກັນເດີ ມື້ນີ້ເດີທຸກຄົນເດີ. ໂອ້ ມີຜັກອັນນັ້ນເນາະ ໝາກອຶອີກ ດອກມັນ ແລ້ວກະເຫັດກະຕຸ່ນທຸກຄົນ ເຫັດ ມີເຫັດອີກທຸກຄົນ. ໂອ້ ທຸກຄົນ ເປັນຕາແຊບເນາະ ເປັນຕາແຊບ ເປັນຕາແຊບທຸກຄົນເອີຍ. ກຳລັງຕອນນີ້ມາຈັດເມນູຕອນທ່ຽງທຸກຄົນ. ໄດ້ຫຼາຍປານໃດເຂົ້າປີນີ້ຫະ? ໄດ້ 100. ເອີ ຍັງໄຄໄດ້ 100 ຍັງດີຢູ່. ຈະຮຽກວ່າໃຫ້ຜູ້ສາວແກງໜໍ່ໄມ້ ເພາະວ່າຜູ້ສາວປົບແລ້ວບາດນີ້. ເອົາມີດໄປ ເອົາມີດໄປ ໄປ ມາເບິ່ງງົວແມ່ ທີ່ດີງາມບໍ່? ຄືຊິນົວຄັກປາແດກນີ້ເນາະ. ໂອ້ ໂອ້ຍ ພໍດີອົວຕົວເລີຍ. ເອົາແຕ່ຊິເວົ້າ ຜູ້ສາວໄຊຍະຄືບໍ່ມາແກງໃຫ້ກິນແດ່ບໍ່? ຄືຊິແຊບເນາະ. ປາໂທ້ ບາດນີ້ຈັດເມນູຫຼາຍຢ່າງທຸກຄົນເອີຍ. ໄປເບິ່ງທາງນີ້ກຳລັງຊິຕຳໝາກຫຸ່ງ ໝາກຫຸ່ງກັບໝາກຫຸ່ງເຫີມ. ໂອ້ຍ ທຸກຄົນເອີຍ ຖ່າຍຄລິບໄວ້ແກງໜໍ່ໄມ້ບໍ່? ແກງໜໍ່ໄມ້ ແກງໜໍ່ໄມ້. ມາເບິ່ງຜູ້ສາວໄຊຍະແກງໜໍ່ໄມ້ນີ້. ບໍ່ຍຳອີກບໍ່? ສາວໄຊຍະນະ. ເມືອໄຊຍະຈັກຊົ່ວໂມງຮອດພຸ້ນຫະ? ສອງຄືນ. ຄືນໜຶ່ງກັບມື້ໜຶ່ງ. ຄືນໜຶ່ງກັບມື້ໜຶ່ງ. ໂອ້ ໄກອີ່ຫຼີເນາະ. ເຈົ້າເວົ້າວ່າກາຍໃສກໍກາຍເຊໂປນ ເຈົ້າວ່າມັນບໍ່ໄດ້ໄກຄືເຈົ້າເວົ້າ. ເອື້ອຍວ່າຢາກກິນນ້ຳມັນຕິ ໄປຮອດວຽງຫາກໍໄດ້ແຕ່ເຄິ່ງດຽວ. ມີເດ້ຄົນໃນບ້ານເຮົາ. ຢູ່ທາງພຸ້ນກໍຈະເປັນຕູ້ມີ ທຸກຄົນມາຫາຜູ້ສາວມື້ນີ້ຫາ. ໂອ້ຍ ເພິ່ນມາຫາຜູ້ສາວມື້ນີ້ ມີຜູ້ບ່າວສາມຄົນທຸກຄົນມື້ນີ້ຫາ. ລຸງຢູ່ ທຸກຄົນເອີຍ. ເກັ່ງມາກ. ເກັ່ງອີ່ຫຍັງເນາະ ເກັ່ງ. ເອື້ອຍມຶງຫາເກີບ. ສະບາຍດີ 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 ເພິ່ນວ່າ. ໄປຈັ່ງໃດມາຈັ່ງໃດ ດຽວນີ້ຫັ້ນ ມາຫາຜູ້ສາວບໍ່ ດຽວນີ້ສາມໜຸ່ມຫຼໍ່. ຂ້ອຍມາຫາຜູ້ສາວໄຊຍາ. ໂອ້ ວ່າຈະໄປເບິ່ງເຂົາໂດດຈອງ ແຕ່ບໍ່ເຫັນ. ຂ້ອຍຢາກມາເບິ່ງຜູ້ສາວໄຊຍາ ໄດ້ຍິນຂ່າວວ່າຜູ້ສາວໄຊຍາຫັ້ນໃຫຍ່ ໃຫຍ່ ອີ່ຫຍັງກໍໃຫຍ່. ໂອ້ ແຕ່ບັດຊ້າງກໍໃຫຍ່ ແຖມຊ້ຳມີງົວກະທິງອີກເດ້. ມີແຕ່ໃຫຍ່ໆເນາະ. ມີແຕ່ໃຫຍ່ໆ ຫຼາຍພາສາ. ກະປູກໍກະປູໃຫຍ່ ແບບວ່າຄາສະເໝີເລີຍເນາະ. ຫອຍກໍຫອຍໃຫຍ່. ນະ. ເອົາ ຜູ້ໃດເຂົ້າມາກໍ ຝາກ ຫອຍໜ່ວຍໃຫຍ່ໆ ຫອຍໃນເຊ ໃນອັນນັ້ນ ໃນຂອງຫັ້ນນະ ຫອຍໃຫຍ່ ຫອຍໃນນ້ຳ. ຊິເບິ່ງຫຼາຍໝ່ອງຫຼາຍບ່ອນເດີ. ຂອງເຮົາໃຫຍ່ເນາະ. ແມ່ນ. ຕູ້ມີຖ້າຜູ້ສາວ ຜູ້ສາວກຳລັງແກງໜໍ່ໄມ້ທຸກຄົນ. ມາຈີບຜູ້ສາວ ວ່າເພິ່ນຈີບຜູ້ສາວ ຈີບໃຜທຸກຄົນ. ໄປລຸ້ນນຳກັນທຸກຄົນ ມື້ນີ້ກຽມລຸ້ນຈັກໜ້ອຍທຸກຄົນ ຍັງເຮັດຢູ່ເຮັດກິນ ຍັງແຕ່ງຢູ່ຄົວກິນ. ຕອນນີ້ກໍກຳລັງແກງໜໍ່ໄມ້ທຸກຄົນເອີຍ. ບໍ່ໄດ້ເມືອນີ້. ທາງນີ້ກໍກຳລັງຕຳໝາກຫຸ່ງທຸກຄົນ. ໂອ້ຍ ໝາກຫຸ່ງກໍເຫີມ ພໍດີແຊບທຸກຄົນເອີຍ. ມີແຕ່ຂອງແຊບໆ ມື້ນີ້ຫັ້ນ ແກງໜໍ່ໄມ້ທຸກຄົນ ເພາະວ່າໜໍ່ໄມ້ຍາມນີ້ມັນຢາກອຶດແລ້ວທຸກຄົນເອີຍ. ເປັນໜໍ່ໄມ້ຊ່ວງນີ້ມັນມັນ ຊ່ວງນີ້ແບບມັນເອົາ ແຊບຊ່ວງນີ້. ສ່ວນຫຼາຍກໍບໍ່ຢາກມີແລ້ວທຸກຄົນ. ເມື່ອລູກຊາຍ. ກຳລັງແຕ່ງຢູ່ຄົວກິນທຸກຄົນ. ເປັນໜໍ່ໄມ້ໄຕ້ຫວັນທຸກຄົນ ມາໜໍ່ໄມ້ໄຕ້ຫວັນທຸກຄົນເອີຍ. ກຳລັງຕອນນີ້ຮະ ເຫັນບໍ່ທຸກຄົນ? ໂອ້ຍ ຫອມປາແດກ ຕຸ້ຍໆ ເຂົ້າດັງທຸກຄົນ. ປາແດກກໍປາແດກຄັກອີ່ຫຼີ.